ປົກກະຕິແລ້ວເຮົາຈະເຮັດຄລິບກ່ຽວກັບຄອບຄົວນະ ຈົນລືມໄປວ່າເຮົານີ້ມີສູດພາສາອັງກິດຢູ່ນຳແດ່. ເຮົາເປີດທຸກມື້ເດີ ວັນຈັນຈົນຮອດວັນສຸກ. ແລະ ສ່ວນມື້ນີ້ນີ້ເອງ ເຮົາກໍຈະມາສອນວິທີການຕຳໝາກຫຸ່ງ ແຕ່ເຮົາຈະບໍ່ໄດ້ຕຳເອງ ເຮົາຈະໃຫ້ນັກຮຽນນີ້ເປັນຄົນຕຳ ສ່ວນເຮົານີ້ຮັບໜ້າທີ່ເປັນກຳມະການ. ເອົາງ່າຍໆເລີຍເດີ ອາຈານຄິດທີ່ກໍຈະແບ່ງອອກເປັນສາມທີມ ທຸກໆທີມນັ້ນກໍຈະຮັບໜ້າທີ່ໃນການຕຳໝາກຫຸ່ງເບິດເລີຍ ແຕ່ທຸກຄົນພາຍໃນທີມນັ້ນຈະຕ້ອງເວົ້າພາສາອັງກິດກັນເບິດເລີຍ ນັບຕັ້ງແຕ່ເຄື່ອງປຸງ ເກືອ ແປ້ງນົວ ໝາກເຜັດ ໝາກຫຸ່ງ ຕ້ອງເປັນພາສາອັງກິດເບິດເລີຍ. ກ່ອນທີ່ຈະຂຶ້ນພຣີເຊັນ ນັກຮຽນທຸກຄົນກໍມາກຽມເຄື່ອງປຸງ ມາກຽມບົດຂອງຕົວເອງວ່າຖືກບົດໃດແດ່. ແໝ ແອັກປານນັກສະແດງ. ສ່ວນອາຈານຄິດທີ່ ແລະ ອາຈານມາຢານ້ອຍນີ້ກໍມາຮຽນຕຳໝາກຫຸ່ງກ່ອນໂລດແລ້ວ. ສ່ວນວິທີການພຣີເຊັນດັ່ງກ່າວກໍຜ່ານໄປຢ່າງລາບລື່ນ ນັກຮຽນທຸກຄົນກໍໂຊຟອມການເວົ້າພາສາອັງກິດກັນຢ່າງເຕັມທີ່. ສ່ວນທຸກທີມທີ່ຕຳໝາກຫຸ່ງແລ້ວກໍຈະນຳເອົາໝາກຫຸ່ງນັ້ນນະມາໃຫ້ຄະນະກຳມະການນັ້ນຊີມ. ໂອ້ໂຫ ປານເຊຟກະທະເຫຼັກໂລດແລ້ວ. Yes, thank you. Look nice. ສ່ວນໂຕຂອງຂ້ອຍເອງແມ່ນມັກການພຣີເຊັນນີ້ຫຼາຍໆ ເພາະວ່ານັກຮຽນນັ້ນຈະໄດ້ໃຊ້ຄຳສັບພາສາອັງກິດກັນຫຼາຍຂຶ້ນ ແລະກໍສ່ວນທີສອງກໍແມ່ນລົດຊາດຂອງຕຳໝາກຫຸ່ງນີ້ມັນແຊບ ແຊບ ມັນແຊບອີ່ຫຼີ ແຊບເກີນຫ້າມໃຈ. ທີມໃດທີ່ແລ້ວກ່ອນນີ້ຂ້ອຍໃສ່ເບິດຈານ. ແລະ ສຳລັບທຸກຄົນທີ່ຟັງມາຮອດຕອນນີ້ ແລ້ວມີຄວາມຄິດເຫັນກັນຢ່າງໃດ ກໍສາມາດຄອມເມັນລົງທີ່ກ້ອງວິດີໂອນີ້ໄດ້ເດີ. ຂໍຂອບໃຈ.